ກະເອົາປະມານກະອາຍຸຈັກປີເຈົ້າຊິເອົາໄດ້ຫັ້ນນະ? ອ້າວ ບໍ່ລົດ ເອົາເປັນຜູ້ໃຫຍ່ບໍ່ ຫຼືຄືວ່າໄວລຸ້ນ? ເປັນຜູ້ໃຫຍ່ ເປັນຜູ້ໃຫຍ່ ເປັນຜູ້ໃຫຍ່ກະໄວ້ຈັກປີ? 50 ເອົາໄດ້ບໍ່ 50? ເອີ ໄດ້ ໄດ້ ຫົກເດ້ ຫຼາຍໂພດ ຫຼາຍໂພດບໍ່? ເອົາ 50 ລົງມາ 30 ເດ້ຊະ? 30 ແຮ່ງໜ້ອຍແລ້ວ. ອ້າວ ເອີ ເຈົ້າອາຍຸຈັກປີແລ້ວ? ຍັງບໍ່ໄດ້ຖາມອາຍຸເຈົ້າເນາະ. ຫຼາຍ ຂ້ອຍນະ ໂອ້ຍ 30 ກວ່າບໍ່? 30 ປານໃດ? ຮອດແລ້ວ 30 ເຈົ້າ? ໂອ້ຍ ຊິເຂົ້າ 40 ແລ້ວບໍ່ຈັກ. 30 ເທົ່າໃດ? 40. ວ້າວ ອ້າວ 47 ສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກະບັງເອີນ ບັງເອີນພີ່ນ້ອງເອີຍ ໄປເມືອບ້ານ ໄປໄດ້ເຈີເຈ້ໃຫຍ່ ເພິ່ນພາໄປກິນເຝີ ຫຼືວ່າໄປກິນກ໋ວຍຕຽວພີ່ນ້ອງ ເພິ່ນລ້ຽງພີ່ນ້ອງ ໜ້າຈະເພິ່ນຖືກຫວຍ ຫຼືຈັ່ງໃດພີ່ນ້ອງ ເພິ່ນດີໃຈໄປລ້ຽງມື້ນີ້. ໂອ້ຍ ສຸດຍອດພີ່ນ້ອງ ເພິ່ນມີໝູ່ອີກຄົນໜຶ່ງພີ່ນ້ອງ ໂສດຄືກັນພີ່ນ້ອງ ແມ່ຮ້າງລູກຕິດພີ່ນ້ອງ. ໂອ້ ສຸດຍອດພີ່ນ້ອງ ແມ່ຮ້າງ ແມ່ຮ້າງກັບແມ່ໝ້າຍປ້າຍແດງພີ່ນ້ອງ. ໂອ້ ກຳລັງດີເລີຍພີ່ນ້ອງ. ໂອ້ຍ ມີແຕ່ຄົນງາມໆ ພີ່ນ້ອງ. ໂອ້ຍ ສຸດຍອດພີ່ນ້ອງ. ໄປເບິ່ງໄປຊົມນຳກັນພີ່ນ້ອງ. ຖ້າຜູ້ໃດໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວໜອມພາມ່ວນຄືເກົ່າຄືເດີມພີ່ນ້ອງ ເພື່ອບໍ່ພາດໃນການອັບເດດ ຫຼືວ່າຖ່າຍຄລິບໃຫ້ພີ່ນ້ອງເບິ່ງຄືເກົ່າຄືເດີມພີ່ນ້ອງ. ໄປ ບາງຄົນກໍອາດຍັງບໍ່ຮູ້ພີ່ນ້ອງ ໄປເບິ່ງນຳກັນວ່າສອງສາວນີ້ເປັນຜູ້ໃດພີ່ນ້ອງ. ແມ່ໝ້າຍປ້າຍແດງກັບແມ່ຮ້າງ ແມ່ຮ້າງກັບແມ່ໝ້າຍພີ່ນ້ອງ. ໂອ້ໂຫ ສຸດຍອດພີ່ນ້ອງ ອາດຈະຖືກຕາ FC ກໍມີພີ່ນ້ອງ. ໄປເບິ່ງໄປຊົມນຳກັນວ່າເປັນຜູ້ໃດພີ່ນ້ອງ. ຕ້ອງໄປເບິ່ງນຳກັນພີ່ນ້ອງ. ໄປເລີຍ ເພິ່ນກຳລັງສັ່ງເຝີກິນກັນຢູ່ພີ່ນ້ອງ. ໄປ ສະບາຍດີ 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 ພີ່ນ້ອງເອີຍ. ມາມື້ນີ້ມາທັກທາຍສະບາຍດີ ມາກິນແຊບ ມາກິນນົວ ມາກິນກ໋ວຍຕຽວ ມາກິນເຝີນຳກັນເດີພີ່ນ້ອງເດີ. ມື້ນີ້ມາກັນ ຜູ້ໃດເມຍເຝີກໍມາກິນນຳກັນເດີ ຜູ້ໃດຜົວເຝີ ສາມຄົນພີ່ນ້ອງເອີຍ. ມື້ນີ້ບັງເອີນມາເຈີກັນເນາະ ມີແຕ່ສາວໂສດເດີນີ້ ສາວໂສດລູກຕິດ. ແຊບເດີພີ່ນ້ອງເດີ ແຊບໆ ນົວໆ ເນາະ. ມາ ມາກິນແຂວ ປ້າ ກິນຍັງບໍ່ແລ້ວ ຊິຈິ້ມແຂ້ວແຫຼະ ແຫຼະ ແຂນແລ້ວເດ້ນີ້. ຮະ? ຢາກກິນນ້ຳບໍ່? ໄປເອົາອີກຕິ ນ້ຳຂວດໜຶ່ງ. ເອີ ປ້າ ເຈົ້າປຸງໄປໄດ້ຄືວ່າຂາວຈະຫຼວະຢູ່ ປ້າ ເບິ່ງຍົກຖ້ວຍນີ້ມັນຍັງມີສີສັນນີ້ ເຈົ້າຄືຂາວພຸ້ນ. ຂ້ອຍບໍ່ມັກ ຂ້ອຍບໍ່ມັກສີດຳ ບໍ່ມັກສີແດງ ມັກສີຂາວ ສີເຈີດຈ້າ. ເຈ້ເພິ່ນຄືໜ້າແດງແທ້ວະ ກິນອີ່ຫຍັງຄືໜ້າແດງແທ້? ຂອງຂຶ້ນ. ຂອງອີ່ຫຍັງຂຶ້ນ? ວິຕາມິນເອ. ຄືໜ້າແດງປານສາວສ່ຳນ້ອຍ. ແນວຄົນງາມມັນກໍແນວນັ້ນແຫຼະພີ່ນ້ອງເອີຍ. ແກ້ມສີຊົມພູບໍ່? ງາມໄປງາມມາຈົນຜົວປະ. ຜົວປະຫຼືປະຜົວ? ແຍກຄົນຢູ່ ແຍກທັງ ແຍກບ່ອນນອນ ບໍ່ໄດ້ປະກັນ. ເອີ ແຍກບ່ອນ ນອນຄົນລະບ່ອນ. ນອນຄົນລະບ່ອນ ຄົນລະຄື. ບໍ່ ຊຸມເຈົ້າສອງຄົນນະ ໃຜໂສດກ່ອນ? ທາງນີ້ມາໂສດ ໂສດມາໄດ້ຫຼາຍປີ ຮອດ 15 ປີແລ້ວ ກະໂສດໄປງ່າຍ ໆ. 15 ປີແລ້ວ ບໍ່ພໍຜູ້ຊາຍຫຼາຍປີແລ້ວນາ ບາດມາໂສດດຽວນີ້ກະເຕັມທີ່ຫົວໃຈ. 15 ປີແລ້ວ ຮອດບໍ່ 15 ປີໂສດ? ເຮີ້ຍ ຮອດບໍ່? ຮອດແລ້ວ. ຄືໂສດດົນແທ້ ບໍ່ໄດ້ຄິດຢາກມີຄູ່ບໍ່? ຢາກມີບໍ່ແມ່? ບໍ່ໄດ້ຄິດຢາກມີຄູ່ບໍ່ ຫຼືວ່າມີແລ້ວ? ບໍ່ ກາງຄືນກໍນອນ ກໍບາງເທື່ອກໍນອນ. ໜາວຫວາ? ໜາວຫວາ? ບໍ່ໄຫ້. ໄຫ້ຫຍັງ? ໄຫ້ຢາກນອນກອດຜູ້ຊາຍ. ມີຄືກັນບໍ່ແບບນີ້? ມີຄືກັນໄວ້ໃຫ້ກອດຜູ້ຊາຍ? ໃຫ້ຢາກນອນກອດຜູ້ຊາຍມາເດີຍາຍ. ເອົາລະວ່າ ເພີກໍແຊບ ແຊບເນາະ. ບໍ່ ອັນແມ່ຄ້າຂາຍກໍງາມ ແມ່ຄ້ານະ ແມ່ຄ້າກໍໃຈດີ. ຄົນຂາຍກໍງາມ ຄົນກິນກໍງາມ. ກໍຊິວ່າ ແຊບອີກເນາະ ອັນແມ່ຄ້າຜູ້ຂາຍເຄື່ອງຢູ່ນີ້ ອັນຄົນຂາຍກໍງາມ ໃຈກໍດີພ້ອມ ມັນມາກິນເພີນີ້ລະແຖມໄດ້ຈານຜັກ. ເອີ ເຂົາກໍແຖມມາແລ້ວ. ແຖມຈານຜັກ ລາວແຖມທັງຈານຜັກເດີພີ່ນ້ອງເດີ. ຜູ້ໃດຢາກມາອຸດໜູນມາໂລດເດີ. ແຊບກໍແຊບ ນົວກໍນົວ. ໂສດຈັກປີແລ້ວເສື້ອຂາວນະ? ຍັງບໍ່ຮອດປີເນາະເຮີ້ຍ. ໂອ້ຍ 2 ປີແລ້ວຍັງວ່າບໍ່ຮອດ. 2 ປີແລ້ວບໍ່? ຮອດແລ້ວ 2 ປີ ປີແລ້ວນີ້ວ່າບໍ່? 2 ປີ. 2 ປີແລ້ວບໍ່ເຈົ້າ? ຈຳບໍ່ໄດ້. ອໍ ຈຳບໍ່ໄດ້ ຍັງບໍ່ໄດ້ດົນ ຫາກຈຳບໍ່ໄດ້. ເພິ່ນມີຜູ້ບ່າວແລ້ວຫວາຕອນນີ້? ບໍ່ມີນະ. ເຄີຍໄດ້ຍິນສຽງ ໄດ້ຍິນຢູ່ໃດ ໃນບ້ານຕົວເອງເຂົາວ່າ. ເຮົາໄດ້ຍິນຢູ່ໃດເຂົາເວົ້ານະ. ບໍ່ມີ ບໍ່ມີ. ຢ່າໄປເຊື່ອຄຳຄົນ ວ່າເພິ່ນຍັງໝານແລ້ວໄດ໋ ເພິ່ນວ່າ. ບໍ່ມີນະ. ເຊື່ອຄຳປາກຄົນແລ້ວມັນບໍ່ດີ. ເຮົາໄດ້ຍິນນະ ເຂົາເວົ້າວ່າເຈົ້າມີຜູ້ບ່າວໃນບ້ານເອງ. ເຂົາຫາເວົ້ານະ ແມ່ນຄວາມຈິງນະ. ວ່າໄປຕາມລົມບໍ່? ແມ່ນ. ຢາກໝານແລ້ວລະຫວາຕອນນີ້. ຜູ້ບ່າວຫັ້ນມີ ຫາຍັງເປັນລູກຊາຍເພິ່ນ ພີ່ຊາຍເອີຍ. ໃຊ່ປະຫຍັງ? ຢາກໝານແລ້ວຫວາຕອນນີ້. ບໍ່ມີ ບໍ່ມີ ຫາໃຫ້ເດີ. ຢາກມີແລ້ວບໍ່ຕອນນີ້ຫະ ຫຼືຢາກຢູ່ອີກ? ຢາກໄດ້ແລ້ວ. ຢາກມີ ຢາກໄດ້. ໄດ້ທັງ ຢາກໄດ້ບໍ່? ຢາກໄດ້ຄົນແບບຄົນບ້ານເຮົານີ້ບໍ່ ຄົນໄທ ຄົນຫຍັງນີ້? ຮະ? ຄົນລາວ ຄົນໄທ. ມັນເປັນຕາໄດ້ຢູ່ ເອົາຝຣັ່ງ. ເອົ້າ ໃຊ່ຕອນນັ້ນມາຈີບຜູ້ບ່າວຝຣັ່ງຢູ່ບໍ່ແມ່ນຕິ? ບໍ່ ເຄີຍເຫັນຂອງລະໃຫຍ່. ຢ້ານ. ກິນໄໝນີ້? ເຫັນຂອງໃຫຍ່ແລ້ວກໍເລີຍເປັນລົມ. ຄືບໍ່ກິນໃຫ້ໝົດມາ ເສຍດາຍ. ອຶດ ອຶດ. ກິນໄປເລື້ອຍໆ ຂ້ອຍຍັງໝົດຫະ. ຂ້ອຍບໍ່ໄດ້ກິນເຂົ້າ. ອັນນີ້ເພິ່ນມີແລ້ວຫວາ ຜູ້ກະເສື້ອດຳໜ້າແດງໆນີ້ ເພິ່ນຜູ້ບ່າວຫຼາຍໃດ໋ ເພິ່ນຄຸຍແຕ່ລະມື້ແຕ່ລະວັນຈົນດຶກດື່ນບໍ່ໄດ້ນອນ ໄວລຸ້ນເອົາໄວ້ທາງຫຼັງ. ແມ່ນບໍ່? ບອກວ່າຊູ້ນັ້ນລະຂອງນ້ອງ ຍັງເປັນລູກຊາຍເພິ່ນ ບາດວ່າຊູ້ກະແມ່ນເຈົ້າ ຊິໄປເວົ້າໃສ່ຜູ້ໃດ. ຜູ້ບ່າວມັນກໍມີແຫຼະ ໃນໂທລະສັບມັນກໍມີຜູ້ມັກເນາະ. ເອົ້າ ເຂົາເວົ້າຊື່ໆ ມີແຕ່ໝູ່ຄຸຍ ໝູ່ນອນບໍ່ມີ. ມີແຕ່ໝູ່ເວົ້າ. ເວົ້າກໍເວົ້າກັນກ່ອນລະວ່າຈັ່ງໃດ. ມາ ກອດຄືຮັກ ກອດບໍ່ໄດ້ຄືເກົ່າຮັກ. ໂຕບໍ່ໃຫ້ເຂົາມາ. ໜາວແລ້ວເດີ ໜາວແລ້ວເດີ ຊຸມເຈົ້າ ພາວຫາເດີ. ຜູ້ເວົ້າອັນໃດລະບໍ? ຂ້ອຍຫະ ມີແລ້ວໄດ໋. ລົມເພິ່ນກະຍັງອົດໄວ້ ມີຜ້າຫົ່ມ. ບາດວ່າໜາວຫົວໃຈກະຢ້ານເຈົ້າຫາບໍ່ຢູ່. ນອນກອດຜ້າຫົ່ມ. ໜາວຄິດຮອດຊູ້. ວ້າ ເມື່ອຄືນນີ້ໜາວເຢັນເນາະ. ເມື່ອຄືນນີ້ເຢັນ ຮູ້ສຶກວ່າເຢັນເມື່ອຄືນນີ້ຫະ. ໜາວແຮງບໍ່ຄືນ ປານນັ້ນນາຍໝູຫາ ເຈົ້າຂອງຍັງບໍ່ມີ. ມາແຕ່ບ້ານ ເຮົາຕາມຫາຜູ້ບ່າວ ຫັ້ນ ຕາມຫາສາຍແໜ້ນ. ຕາມຫາເນື້ອຄູ່ວະ. ອ້າວ ຄືຈູງຄວາຍໄປໃສນັ້ນ ຍາຍບໍ່ເຂົ້າມາບໍ່? ເອີ ປານນັ້ນຍັງມາຫາຄູ່ຫາຄີງເນາະ. ບັງເອີນມື້ນີ້ເຈ້ໃຫຍ່ເພິ່ນມາລ້ຽງເພີ ພີ່ນ້ອງເອີຍ ແຊບອີ່ຫຼີ. ຍາມໃດກໍຫາຜູ້ມາລ້ຽງຄວາຍຊ່ອຍກໍຍັງໄຄ. ກິນໃຫ້ໝົດແມ້ເຈົ້າຫະ. ອືດແລ້ວ. ມີຊ່າງອືດ. ປາ ມີແຕ່ຂ້ອຍກິນໝົດຜູ້ດຽວ. ເຈົ້າຫິວເຂົ້າ ບໍ່ໄດ້ກິນເຂົ້າທ່ຽງ. ຊິເຈົ້າບໍ່ມີຫຍັງກິນ ຂ້ອຍວ່າຈະເມືອກິນເຂົ້າຢູ່ເຮືອນ ບໍ່ມີຫຍັງກິນ. ຂ້ອຍອອກແຕ່ທ້ອງ ເອົາແຕ່ທ້ອງ ແຕ່ທາງສວນມັນ. ຈັກໜ້ອຍຊົ່ວໄກ່ ຈັກໜ້ອຍຕົ້ມໄກ່ ຄືວ່າເຫັນຢູ່ ບັດບໍ່ມີແນວກິນ. ເມື່ອວານຊືນນີ້ຕົ້ມໄກ່ ຕູ້ມີມາຫຼິ້ນນຳ ມາແຕ່ຈີບສາວ ແລ້ວກໍຄ່ຳ ແລ້ວກໍເພິ່ນມານອນນຳ ແລ້ວກໍຕົ້ມໄກ່ສູ່ເພິ່ນກິນ. ນອນກັບໂຕເມຫັ້ນນະ. ເພິ່ນໄປຈີບສາວຢູ່ບ້ານໂນນພຸ້ນ. ອັນໃດຄ່າສິນສອດກໍແພງກະດອກກະດໍ. ເທົ່າໃດນະ? 30 ລ້ານ ຄຳອີກບາດໜຶ່ງ ຄວາຍອີກ ງົວອີກ. ໂອ້ໂທ້ ທັງຄວາຍທັງງົວ ຮີດເຂົາກິນອັນນັ້ນຄວາມ ໂອ້ໂຫ ພີເດ້ ຫ່ຽວໆນະຫັ້ນນະ. ໂອ້ ແດງໆນີ້ 10 ບາດເຂົາຍັງບໍ່ແຕ່ງ. ໂພດໂພເລີຍວ່າ ເລິກເລີຍເນາະ. ເຈົ້າຄືມີລາຄາແທ້ເນາະ. ມີລາຄາແຕ່ຄຳເວົ້າຫັ້ນນະເນາະ. ມາທາງນີ້ 10 ບາດເດີ 10 ບາດເດີ ກໍບໍ່ມີໃຜຊື້. ໂອ້ຍ ສົມມຸດເຈົ້າເອົາ ຊິເອົາເທົ່າໃດຄ່າສິນສອດ? ຈົບຄາເພີ. ຮະ? ເອົາບໍ່ແພງ ຈົບຄາເພີລາວວ່າ. ຈົບຄາຖ້ວຍເພີນີ້ແຫຼະ ຖ້ວຍລະ 20 ພັນ. ບໍ່ວ່າ ເວົ້າເປັນຈິງເປັນຈັງນະ. ກໍຍັງເວົ້າຢູ່ ຄັນມັນມີຜູ້ມາເວົ້ານີ້ 20 ພັນ. ບາງເທື່ອ FC ເຮົາມັກ ຄຶດມັກຊຸມເຈົ້າເດ້ນະ ສອງຄົນ. ເວົ້າກ່ອນ ກະວ່າເທົ່າໃດ ຄັນເຂົາມັກນີ້ກະວ່າ ແປງຮີດແປງຄອງແລ້ວກໍແລ້ວ. ເອີ ຮູ້ດູ ຮີດຄອງຫັ້ນມັນມີຢູ່ແລ້ວ ແຕ່ວ່າຄ່າສິນສອດນີ້ກະເທົ່າໃດ? ກະເວົ້າເບິ່ງດູ ພໍຟັງຢູ່ບໍ່? ຄັນຊາວ່າເປັນລຸ້ນແມ່ນີ້ນະ. ກະວ່າປະມານ ສົມມາພາຄວນວ່າ ເຮົາກໍຊ່ຳນີ້ແຫຼະເນາະ. ຮັກແພງກັນແລ້ວກໍພໍແລ້ວ ຊິແຕ່ງເຮັດຫຍັງ ເງິນວຽກງານຫຍັງເນາະ. ບໍ່ແຕ່ງບໍ່? ຄັນມັກກັນບໍ່ແຕ່ງບໍ່? ເວົ້າ ເຮັດຮີດຄອງ ເຮັດຮີດຄອງປະເພນີແລ້ວພໍ. ບໍ່ເອົາຄ່າສິນສອດເລີຍ. ອີ່ຫຼີບໍ່? ອີ່ຫຼີ. ສົມມຸດວ່າມີຄົນເອົາຫັ້ນນະ ຄົນໄທໃດ໋. ສ່ວນຫຼາຍມີແຕ່ຄົນໄທຢາກເອົາຄົນ ຄັນເຂົາມັກເຂົາບໍ່ຕິຫ່ຽວໆ. ອັນຫຍັງຫ່ຽວ ຄືໜ້າຍັງເບັງຍັງແດງ ກໍບໍ່ເຫັນມີບ່ອນຫ່ຽວ. ຫ່ຽວໆ ເຂົາບໍ່ຕິຫ່ຽວໆ. ວ່າເຈົ້າຈະໄປກຸງເທບ ຫຼືໄປທ່ຽວ ຫຼືໄປເຮັດງານ? ເຮັດງານ. ໄປເຮັດງານ ຫຼືໄປທ່ຽວຊື່ໆ? ໄປທ່ຽວ ໄປທ່ຽວ. ເຮັດງານນຳ ບໍ່ໄດ້ເຮັດງານບໍ່? ມີຜູ້ອັນນັ້ນເຂົາເລົ່າເຮັດ. ແລ້ວໃຜຢູ່ເຮືອນ ຄັນເຈົ້າລົງເທບ ແລ້ວໃຜຊິຢູ່ເຮືອນ? ໂອ້ຍ ກໍຢູ່ເອງນີ້ແຫຼະ. ໄປໆກັບມາໆນີ້ແຫຼະ. ໄປໆມາໆ ບັດນີ້ ຂ້ອຍມັນໝາກພິກສອງໜ່ວຍເດີເຮີ້ຍ. ລົງເຮັດຫຍັງເດ້ ກຸງເທບ ຫາຜົວມາຢູ່ນຳເດີ. ເຮີ້ຍ ຫາໃຫ້ແດ່ເດີ ຫາໃຫ້ແດ່ເດີ. ປະກາດທາງ FC. ບອກ ສົມມຸດວ່າ ຄັນໃຫ້ຫາຫັ້ນ ຈະມັກຄົນປະເພດໃດ? ອ້າວ ໂອ້ຍ ກະເບິ່ງໃນຊ່ຳໃດ? ອັນເດ້ ເພິ່ນເວົ້າ ເຮົາກໍຟັງຕົວະ ເພິ່ນເວົ້າ. ຜົວລ້ານລ້ານ ທ້ອງຕຶງໆ ໃຫຍ່ໆ. ບໍ່ ເວົ້າເປັນງານເປັນການ ກະອາຍຸນີ້ ກະເທົ່າໃດ? ເຮົາຊິ ກະວ່າເຮົາຊິເອົາແບບວ່າອາຍຸທຳກັນ ວ່າເອົາກວ່າເຮົາຫັ້ນນະ ຫຼືວ່າເອົາໄວລຸ້ນບໍ່? ເຈົ້າຊິມັກບໍ່ໄວລຸ້ນ? 60 ເດ້ ບໍ່ຍາກດອກ ໂອ້ຍ. 60 ຂຶ້ນ ຫຼື 60 ລົງ? 60 ຂຶ້ນ. ວ້າວ ເອົາ ເຈົ້າຄືກິນເຜັດເກັ່ງນະ ບໍ່ເຊື່ອຂ່າວ. ອີຫຍັງ? ກະເອົາປະມານກະອາຍຸຈັກປີເຈົ້າຊິເອົາໄດ້ຫັ້ນນະ? ອ້າວ ບໍ່ລົດ ເອົາເປັນຜູ້ໃຫຍ່ບໍ່ ຫຼືຄືວ່າໄວລຸ້ນ? ເປັນຜູ້ໃຫຍ່ ເປັນຜູ້ໃຫຍ່. ເປັນຜູ້ໃຫຍ່ກະໄວ້ຈັກປີ? 50 ເອົາໄດ້ບໍ່ 50? ເອີ ໄດ້ ໄດ້. ຫົກເດ້? ຫຼາຍໂພດ. ຫຼາຍໂພດບໍ່? ເອົາ 50 ລົງມາ 30 ເດ້ຊະ? 30 ແຮ່ງໜ້ອຍແລ້ວ. ອ້າວ ເອີ ເຈົ້າອາຍຸຈັກປີແລ້ວ? ຍັງບໍ່ໄດ້ຖາມອາຍຸເຈົ້າເນາະ. ຫຼາຍຂ້ອຍນະ ໂອ້ຍ. 30 ກວ່າບໍ່? 30 ປານໃດ? ຮອດແລ້ວ 30 ເຈົ້າ. ໂອ້ຍ ຊິເຂົ້າ 40 ແລ້ວບໍ່ຈັກ. 30 ເທົ່າໃດ? 40. ວ້າວ. ອ້າວ 47 48 ພຸ້ນ. ປານນັ້ນເນາະ. ບໍ່ຮອດດອກ ບໍ່ເກີນ. ຮັກຄົນຊຸມື້ນີ້ໄວເນາະເຮີ້ຍ ແຕ່ນ້ອຍໆ ຊຸມື້ນີ້ອາຍຸ 20 30 ເນາະ ຂຶ້ນເປັນມາເນາະ. ເຈົ້າເດ້ ເຈົ້າຈັກປີເຈົ້າຫະ? 55. 55 55 ຄືມັນໜ້າ ຄືມັນບໍ່ແກ່ປານໃດເນາະ 55. ໄປເຕີມລົມມາ. ຂ້ອຍໃສ່ຄຣີມ. ຄືໜ້າບໍ່ແກ່ປານໃດ ອາຍຸ 55 ເນາະ. ອັນນີ້ເພິ່ນວ່າເພິ່ນຍັງສາວເດີ ເຂົ້າກ່ອງເດີພວກ ຫາກບໍ່ບອກອາຍຸ ແລ້ວຜູ້ບ່າວໄທຕິດຕາມມາ ຊິໃຫ້ເຂົາຖາມອາຍຸໄດ໋. 30 ເທົ່າໃດເຈົ້າ? ຮອດບໍ່ 40? 40. 40 ຖ້ວນບໍ່? ປະມານນີ້ກໍຍັງໄດ້.